ລາວຄິດຢາກໄດ້ໃໝ່ເດ້. ຄິດຢາກໄດ້ໃໝ່. ຄິດຢາກໄດ້ໃໝ່ ແຕ່ກີ້ນະມັນຍັງບໍ່ຄິດ. ແຕ່ກີ້ຍັງບໍ່ທັນຄິດ. ເອົາກໍຄ່ອຍເອົາ ແບບວ່າດີກັນ. ຄົນແຖວບ້ານນີ້ກໍຊິເອົາບໍ່? ໂອ້ຍ ບໍ່ເອົາ. ຢາກໄດ້ບ້ານອື່ນ. ເອີ ບ້ານອື່ນ. ອໍ ບ້ານຕົວເອງນີ້ບໍ່ເອົາ. ເປັນຫຍັງບ້ານຕົວເອງ? ບໍ່ເອົາ ມີແຕ່ຄົນກິນຢາໝາ ໃຜຊິມັກ. ອໍ ອໍ ມີແຕ່ຄົນ ບ້ານຕົວເອງນີ້ບໍ່ຢາກເອົາເນາະ. ແບບ ເອົາບ້ານອື່ນ. ໝົດ ເຂົາມີແຕ່ສູບຢາ ຂ້ອຍບໍ່ເອົາແລ້ວ. ອ້າວ ແຕ່ເຈົ້າກໍຍັງສູບຄືກັນ ຢາບໍ່ແມ່ນບໍ່? ເອີ ຢາປົກກໍສູບ. ຢາປົກກໍສູບ. ໂດຍ. ຢາມ້ານີ້ບໍ່ໄດ້ສູບເນາະ? ບໍ່ ບໍ່ສູບ. ຈະເອົານັ້ນລະ. ວ່າຢູ່ ສາວພອນວິໄລ ໄດ້ຍິນ FC ວ່າ ລາວຊິເອົາຜົວ ລາວຊິເອົາຜົວ ລາວໃຫ້ຫາຜົວໃຫ້. ໂອ້ຍ ສົມມຸດວ່າມີຜູ້ຮັກຜູ້ມັກຢູ່ບ້ານອື່ນ ສົມມຸດວ່າເຈົ້າໄປເຫັນໄປຫຍັງ ກໍເຈົ້າກໍຊິເອົາໂລດບໍ່ ລູກຍັງນ້ອຍຢູ່? ບໍ່ແຫຼະ ໃຫ້ລູກໃຫຍ່ຊະກ່ອນ. ຕ້ອງບອກຜູ້ບ່າວອີກ. ເອີ ບອກ. ເອົາ ລາງເທື່ອເຂົາຢາກໄດ້ເດ້. ຢາກໄດ້ນຳເອົາ ເຂົາວ່າມາເອົາເລີຍ. ແລ້ວລູກໃຫຍ່ຊ່ຳໃດ ກະປະມານຊ່ຳໃດລູກ? ຊ່ຳບັກຂາວພຸ້ນ. ເອົາ ໃຫ້ສະໝິງນີ້ຊ່ຳບັກຂາວກ່ອນ. ໂອ້ ອີກປະມານປີໜ້າກໍຊ່ຳແລ້ວ. ເອີ ປີດຽວເທົ່ານັ້ນແລ້ວ. ເອົາ ສະໝິງເນາະ ໄປແລ້ວບໍ່ເຮືອນນາງແດງມື້ນີ້? ໄປ ບໍ່ໄດ້ໄປນະ ຂ້ອຍອອກນາ ອອກອັນນັ້ນ. ປົກກະຕິໄປຢູ່ບໍ່? ໄປເລື້ອຍຢູ່ບໍ່? ເອີ ໄປເລື້ອຍໆນະ. ໄປເອົາມາແລ້ວລູກນະ ວ່າຊິໄປເອົາລູກ. ບໍ່ໄດ້ໄປເລີຍ ບໍ່ຈອຍ ເອີ້ນມາຫານໄປ. ເອົ້າ ໄປສົ່ງ. ຢ້ານຫຍັງ? ອ້າຍຂ້ອຍວ່າ ໂອ້ຍ ຈະເຮັດໄປສັ່ງລູກ ລູກຫຼາຍເຂົາກໍໄດ້. ໂອ້ຍ ເຂົາວ່າລູກຂ້ອຍ ຂ້ອຍຄິດຮອດ ໄປເອົາເລີຍກວ່າ ແຕ່ງລາວ ລາວເອົາ ບໍ່ໄດ້ໄປເອົາໃຫ້ ເວົ້າຈອຍ ໂອ້ຍ. ມາຫຍັງຫັ້ນນະ? ອ້າຍເຂົາບອກ ໂອ້ຍ ເຈົ້າບອກໃຫ້ອ້າຍເຈົ້າໄປເອົາ. ເອີ ໄປເອົາລູກນະ. ອອກມາເຊົ້ານີ້ຂ້ອຍບອກລາວເດ້. ເພາະມັນຫຼາຍຄົນ ອ້າຍເຈົ້າບໍ່ຢາກໃຫ້ເອົາມາ. ບໍ່ໃຫ້ເອົາມາ ເພາະວ່າລູກຂ້ອຍໄປເອົາ ມື້ນັ້ນກໍໄປຫາມາ. ແລ້ວເຈົ້າບໍ່ໄດ້ບອກອ້າຍເກິ່ງບໍ່ ມື້ນັ້ນເວົ້າໃນຄລິບ ບ່າວລາວຄືວ່າຢາກໃຫ້ອ້າຍເກິ່ງໄປເອົາ ບ່າວລາວຊິພາໄປ ບໍ່ແມ່ນບໍ່? ບໍ່ ເຂົາວ່າຖ້າບ່າວລາວໃຫ້ບ່າວລາວໄປເອົາໃຫ້ ຂີ່ລົດບ່າວລາວກັບຜົວນາງລອຍແດ່. ວ່າໄປເອົາກໍເອົາລູກໄປນະ ເພາະວ່າໄປເອົາລູກເຂົາເຕະ ເຂົາວ່າໄປລັກກິນເຂົ້າຄົນຫັ້ນ ຂ້ອຍຈົນຢາກໄຫ້ ເພາະວ່າເວົ້າຈອຍ ໂອ້ຍ. ແລ້ວເຈົ້າໄດ້ເວົ້ານຳລາວຢູ່ບໍ່ ອ້າຍເກິ່ງວ່າ ຂ້ອຍເວົ້າແລ້ວ. ເວົ້າແລ້ວ ລາວວ່າແນວໃດ? ເອົາໃຫ້ລູກຂ້ອຍ ບໍ່ມີເຂົ້າກິນກໍຢ່າ ເພາະວ່າຢູ່ກັບແມ່ນີ້ ຜົວລາວປະ ແຮ່ງໄປຫາລັກຄົນຄົນນັ້ນຄົນນີ້ ຂ້ອຍບໍ່ມີເງິນເສຍໃດ ຂ້ອຍເວົ້າຈິງໂລດ. ແຮ່ງຖ້າລາວໄປເອົາ ແຮ່ງບໍ່ເມືອລະຢ່າປະຫັ້ນເລີຍ ເຂົາເວົ້າແນວນັ້ນຊະ. ເຈົ້າໄປ ຄຳວ່າໄປຮອດລາວແລ້ວ ຄຳລາວບໍ່ຍອມມາແລ້ວຈັ່ງວ່າປະ. ເອີ ປະເລີຍ. ເຂົາເຮັດອັນໃດກໍເຮັດຫັ້ນນະ ລາວບໍ່ເມືອແລ້ວນະ ວ່າຊັ້ນຊະ. ຂ້ອຍວ່າ ໂອ້ຍ ໄປເອົາໃຫ້ກວ່າ ອ້າຍຂ້ອຍວ່າ ໂອ້ຍ ຊິໄປເຮັດຫຍັງລູກປ້າ ເພາະວ່າລູກຂ້ອຍຊິໄປເຮັດຄືກັນ ຂ້ອຍອອກເຊົ້ານີ້ ຂ້ອຍບອກເຂົາວ່າ ບັກນ້ອຍໄປເອົານ້ອງແດ່ ບັກຊອງຫັ້ນ ໂອ້ຍ ຊິເຮັດໄປສັ່ງລູກເຂົາໃຫ້ອຸດ ໂອ້ ອຸດໆ ໃຫ້ເຂົາ ເພາະວ່າຂ້ອຍຊິອຸກໃຈນຳອ້າຍເວົ້າກັນ ປະກະປະໃຫ້ລາວ ເພາະວ່າແອ່ນມັນໄປຫາລັກກິນເຂົ້າຄົນ ຂ້ອຍຈົນ ອ້າຍເຈົ້ານະບອກໃຫ້ປະ. ບອກໃຫ້ປະເລີຍ ໃຫ້ປະ. ເອົ້າ ລາວໄປແລ້ວຢ້ານວ່າພໍ່ ຢ້ານພໍ່ບໍ່ໃຫ້ເອົາມາ. ພໍ່ເຂົາວ່າ ເຂົາເວົ້າເພິ່ນ ເຂົາເວົ້າລາວປະແລ້ວລູກ ບອກຂ້ອຍທີ່ຜູ້ບ້ານກໍບອກ ຜູ້ບອກ ເຂົາວ່າໄປເອົາເດີແມ່ ມາຟັງລູກເຈົ້າຫັ້ນ ເອົາ ເຂົາໃຫຍ່ໃນ ລາງເທື່ອເຂົາດີແລ້ວບໍ່ຈັກ ໄປເອົາໂລດໄປນອນ. ມື້ຊືນນັ້ນ ຜູ້ໃດໂທລະສັບຢູ່ນຳໃຜໂທລະສັບ? ນຳອ້າຍເຈົ້າບໍ່? ໂດຍ. ຄືຂ້ອຍຄືເຫັນເບີໂທເຂົ້າໂທລະສັບຂ້ອຍ. ໂທລະກໍມີ ວ່າຂ້ອຍໂທຫາກັບຄືນຄືບໍ່ມີຄົນຮັບ ຄືວ່າປິດ ລາວປິດຄື ບໍ່ ຢ້ານວ່າມີເລື່ອງຫຍັງບໍ່ ລະຄືເຫັນເບີໂທເຂົ້າຫັ້ນນະ. ເອີ ເພາະວ່າເຈົ້າໂທ ບ່າວລາວໂທເດ້ ຄືບໍ່ຮັບ ເພາະວ່າຂ້ອຍປິດເຄື່ອງ. ເອີ ປິດເຄື່ອງ ລາວປິດເຄື່ອງ. ໂດຍ. ເຈົ້າໄປເອົາເອງໂລດຊັ້ນ. ເຂົາວ່າໄປເອົາເອງລູກເຂົາ. ເຈົ້າຄືບໍ່ໄປເອົາເອງ? ເອີ ລາວນີ້ຮ້າຍ ຂ້ອຍບໍ່ໃຫ້ເອົາລູກ ລູກຂ້ອຍປ້າພໍແຮງ. ອ້າຍຫັ້ນບໍ່? ອ້າຍເຂົາເວົ້າ ອ້າຍນະບໍ່ໃຫ້ເອົາມາ. ໂດຍ. ຢ້ານບໍ່ກຸ້ມກັນ. ຢ້ານບໍ່ກຸ້ມ ບໍ່ກຸ້ມກໍຢ່າລູກຂ້ອຍ ເຂົາວ່ານັ້ນນະ. ເຈົ້າວ່າຢາກໄດ້ລູກ. ເອີ ຢາກໄດ້ລູກ. ໂອ້ຍ ລູກຂ້ອຍລ້ຽງໃຫຍ່ ແມ່ນທຳມະດາ ເຂົາເວົ້າຄືກັນ. ເຈົ້າຫັ້ນແຫຼະຜູ້ເປັນແມ່ກໍໄປເອົາລອງເບິ່ງ ລາງເທື່ອເຂົາມານຳ ເຂົາບໍ່ມາແລ້ວກໍຢ່າແລ້ວ. ເຂົາມາແລ້ວກໍຢ່າ ເຂົາເວົ້າຄືກັນ. ເຈົ້າຕ້ອງລອງເບິ່ງແດ່ ເນາະ. ເຈົ້າຕ້ອງລອງ ເຈົ້າຜູ້ເປັນແມ່ ໃຫ້ຄົນອື່ນເຂົາບໍ່ມານຳແລ້ວ. ໃຫ້ຕາເກິ່ງລາວແຮ່ງບໍ່ກ້າມານຳແລ້ວ ຕາເກິ່ງລາວຄົນບໍ່ເຄີຍດື່ມກັນ. ມີແຕ່ແມ່ແຫຼະໄປເອົາ ຄັນວ່າແມ່ຊິໄປເອົາເລີຍ. ໄປເອົາ ຖ້າວ່າລາວໄປແລ້ວ ລາວຊິມາທາງນີ້ ເພາະຍ້ອນວ່າຢາກໃຫ້ ເວົ້າຈັ່ງເປັນ ເວົ້າຫຼານເອງກໍບໍ່ໃຫ້ ຄົນທີ່ວ່ານະ ລາວຊິລ້ຽງໃຫຍ່ບໍ່ລູກບໍ່ ກໍວ່າ ເວົ້າໃຜ? ເວົ້າອ້າຍກັນແລ້ວກໍຫາ ອ້າຍເຈົ້ານະ ຜີບ້ານ. ເຈົ້າຫາລາວຮ້າຍອ້າຍລາວ. ບໍ່ໃຫ້ລາວໄປເອົາລູກ ລາວ ເຈົ້າໃຫ້ອ້າຍເຈົ້າ ອ້າຍເຈົ້າວ່າໃຫ້ພໍ່ມັນລ້ຽງ. ບັດເຈົ້າວ່າພໍ່ມັນເປັນບ້າແລ້ວ ຈົນເຂົາເຮົາໃຫ້ຂ້ອຍໄປເອົາ ເຮັດໄດ້ ເພາະວ່າລູກຂ້ອຍໃຫຍ່ແລ້ວ ຄືເຂົາເປັນອັນນັ້ນ ເຂົາຫາເງິນໄດ້ຈັກໄປເດີ. ບັດນີ້ເລື່ອງເຈົ້າກັບອ້າຍເກິ່ງນະຈົບແລ້ວ ບັດນີ້ບໍ່ເມືອແລ້ວພຸ້ນ ບັດນີ້ເນາະ. ບໍ່ໄດ້ໄປແລ້ວ ບໍ່ກ້າແລ້ວບັດນີ້ເນາະ. ຄັນວ່າໄປຢ້ຽມນ້ອງຢ້ຽມນຸ່ງນີ້ໄປຢູ່ບໍ່? ໄປຢູ່ ໄປແລ້ວກໍເມືອ ມັນລະເທື່ອ ໄປຫາກົກຫາຂຽບໄປເລີຍດອກ ແມ່ນຊິໄປເອົາລາວ. ບໍ່ແມ່ນວ່າໃຫ້ໄປເອົາລາວ ຢ້ານວ່າບໍ່ກ້າໄປແມ່ນ ແຕ່ວ່າຊິໄປອັນນັ້ນກໍບໍ່ກ້າໄປ. ຢ້ານວ່າຄັນນອນດຳຄືນດຳມື້ນີ້ໄປຢູ່ເນາະ. ຊິເປັນຫຍັງເນາະ? ຊິເປັນຫຍັງ ບໍ່ເປັນຫຍັງເນາະ ນີ້ຄົນເມົາເຫຼົ້າເລີ ວ່າຊັ້ນຊະ ລາວບໍ່ເປັນຫຍັງດອກ. ຄົນແນວນັ້ນ ເຂົາເຕັມຮ້ອຍ ເຂົາວ່າຊັ້ນຊະ. ບໍ່ເຕັມຮ້ອຍ. ໂດຍ. ແມ່ນບໍ່? ແຕ່ຊິຮູ້ວ່າລາວບໍ່ເຕັມຮ້ອຍ. ໂອ້ຍ ແນວນັ້ນ ໂອ້ຍ ເຂົາຍັງ ເຈົ້າບໍ່ເຊື່ອ ເຈົ້າຖາມນາງວ່ານັ້ນ ມັນເປັນຊົງໂລກຊົງເລກອີ່ຫຼີໃດ໋. ນາງລອຍຂ້ອຍວ່າເປັນບ້າໂມນັ້ນນະ ບໍ່ເວົ້າດອກລາວຄົນບ້າ. ຄົນບ້າແຕ່ເກີດດອກນະ. ນ້ອງເຈົ້າຫັ້ນບໍ່? ເອີ. ແຕ່ອ້າຍເກິ່ງນີ້ ໂດຍ ແບບເບິດບ້ານເຂົາເວົ້າລາວເລີຍ. ໂອ້ ຄົນມາເຕັມຮ້ອຍເລີຍ. ເອົ້າ ມາຕອນລາວມາເອົານ້ອງເຈົ້າທຳອິດ ຈຸມເຈົ້າບໍ່ໄດ້ເວົ້າບໍ່? ບໍ່ ໃຜຊິເວົ້າ ລາວຢາກໄດ້ເອົາ ໃຜຢາກໄດ້ໃຫ້ລາວເອົາເລີຍ. ໂດຍ. ລາວມານອນນີ້ກ່ອນບໍ່? ໂດຍ. ຕອນນີ້ອ້າຍເກິ່ງຂຶ້ນມາເຂົ້າມຸ້ງດຽວກັບປ້າຊື່ ຕັ້ງແປກ ອ້າຍເກິ່ງ ເນາະ ເປັນ ແມ່ນແນວຢູ່ບໍ່ແບບນີ້ເນາະ? ເຂົ້າໃກ້ເຈົ້າເລີຍຕິ? ຕອນ ໃກ້ຊ່ຳນີ້ ຂ້ອຍນອນໃນນີ້ ແມ່ຜູ້ເຈົ້ານີ້ຄືລະວ່າ ໂອ້ຍ ຂ້ອຍຊິລຸກນອນຢູ່ພຸ້ນ ແລ້ວແມ່ເພິ່ງເຈົ້າໄປນອນຢູ່ມຸ້ງອັນນີ້ ຂ້ອຍນອນຢູ່ພຸ້ນ ຢູ່ນອກພຸ້ນ. ແຕ່ວ່າຄືສົມມຸດວ່າຂ້ອຍນີ້ ສົມມຸດວ່າເປັນເຈົ້ານີ້ ລາວກໍເຂົ້າມາແບບນີ້ບໍ່ແມ່ນບໍ່? ໂດຍ ລາວເຂົ້າຢູ່ທາງເຈົ້າຢູ່ຫັ້ນ ຂ້ອຍນອນໃນນີ້. ອໍ ເຈົ້ານອນອີກສ່ວນໜຶ່ງ ແຕ່ວ່າຊິຢູ່ມຸ້ງດຽວກັນ. ເອີ ມຸ້ງໃຫຍ່ຫັ້ນ. ອໍ. ຫາກບໍ່ໄດ້ແຈ້ງ ບໍ່ໄດ້ເນາະ ບໍ່ເນາະ ເນາະ ມັນຢາກແກ້ສົ່ງບໍ່ນະ? ເອີ ມັນຢາກແກ້ສົ່ງ. ນີ້ແຫຼະສາວພອນວິໄລພີ່ນ້ອງ. ບໍ່ແກ້ຫຳ ບໍ່ແກ້. ຊິແກ້ລູກ ລູກໄຂ້ໄດ້ກະ ບໍ່ແກ້ຫຳ ບໍ່ເວົ້າ. ແກ້ ໄຂ້ນະ. ໃຜຍັງຢູ່ຂ້າງຫຼັງ? ມັນຢາກລົງນຳອ້າຍບໍ່? ລົງຢູ່ນຳອ້າຍກ່ອນບໍ່? ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວເດ້. ຫຳ ມາເອົານ້ອງແດ່ຫຳ ຂາວ ມາເອົານ້ອງແດ່ໄວ້ຫຳ. ເຊັກໄປບໍ່? ຮະ? ເຊີນຊິກ່ຽວເຂົ້າ ໂອ້ຍ ຢາກ ໂອ້ຍ. ອ້າຍລາວມາເອົາບໍ່? ລາວບໍ່ມາ. ແລ້ວແຫຼະ ແຕ່ງໝໍນະ ແຕ່ງໃຊ້ຢູ່ ໝໍນີ້ຍັງແລ້ວເລີຍ. ເຮີ້ຍ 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 ມານັ່ງລຸງ ເຫັນໄໝ ມາ ມາພີ້ ເຈົ້າຂະໜົມຈາເດີ. ໃຫ້ກິນຂະໜົມແລ້ວ ຈະເອົາເງິນໃຫ້ນີ້ ກິນບໍ່ຂະໜົມນີ້ ເອົາບໍ່ເງິນນີ້ ເຊົາແມ່ ບໍ່ເຊົາບໍ່ໃຫ້ເດ້ນີ້. ເອົາບໍ່ນີ້ ເອົາບໍ່ນີ້ ຊື້ນົມນີ້ ມາເອົາໄວ້ ມາເອົາໄວ້ ຄັນຢາກກິນຂະໜົມມາເອົາໄວ້. ວ່າລາວວ່າໃຫ້ລາວຫາຍ. ມັນຢາກກິນນົມແລ້ວເຫລອ? ກິນນົມແຕ່ເຫິງແລ້ວນະ. ມັນປາກແລ້ວ ມັນກິນແຕ່ເຂົ້າ. ເປັນເກີບແກ່ເພື່ອລະ. ມັນຢາກນອນ ມາຈັກນອນນະບໍ່ມື້ນີ້. ໄປແຕ່ຜີປາສາດ ຍາມໃດກໍໄປແຕ່ຜີປາສາດ ຜີບໍ່ຫຼອກບໍ່? ຊື້ນົມມາ ຊື້ນົມມານະ. ເປັນເກີບແກ່ເພື່ອລະ ອີກເດີ. ລູກລາວກໍງໍແງພີ່ນ້ອງເອີຍ ເວົ້າຫຍັງບໍ່ໄດ້ເລີຍ. ຝົນກໍຕົກແດ່ເນາະ. ເຮົາກໍຝົນເຂົ້າຝົນເຊົາພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ອອກແຕ່ໝູ່ບ້ານນີ້. ຈະໄປສາວຜູ້ຊາຍບໍ່ໄດ້ເຫາະ. ໄປເບິ່ງເຮືອນນັ້ນນະ ຈັກເຮືອນບໍ່ຈັກ ລືມຊື່ແລ້ວແຫຼະ ມື້ກີ້ ຊື່ຫຍັງ ບໍ່ຈັກ. ຈັກ. ຊື່ຖຽງນາຢູ່ນີ້ນະ ກິນບ້ານ ຖຽງນານ້ຳຮ້ອນນະ. ເຮືອນນ້ອຍໆນຳນີ້ນະ. ທາງນັ້ນໄດ໋ ລິມໄຮ່ນາໄດ໋ ສາວຕຶບ ສາວຕຶບ ສາວຊັກ. ລືມແຫຼະ ລືມຊື່ເພິ່ນນະ. ຫາເງິນໄວ້ຊື້ຂະໜົມໃຫ້ມັນນະ. ຍັງນອນເລີຍ ໄປ ໄປ ໄປ. ເອົານອນກ່ອນ ລູກນອນກ່ອນ. ເມືອທາງພຸ້ນເລີຍບໍ່? ລາວບໍ່ໄດ້ມາ ລູກລາວບໍ່ສະບາຍມື້ນີ້. ລູກລາວບໍ່ສະບາຍ ລາວບໍ່ໄດ້ມາ. ລູກເຈົ້າບໍ່ສະບາຍບໍ່ ມັນງໍແງນະ? ກໍປົກກະຕິເນາະ. ສາວພອນວິໄລໄປຢູ່ບ້ານນ້ອງຫຼອຍ. ທີແລກຂ້ອຍຄິດວ່າຊິມາຖາມວ່າສາວພອນວິໄລຊິໄປຢູ່ນີ້ບໍ່? ບໍ່ ບໍ່ໄດ້ໄປຢູ່ ຢູ່ນີ້ນີ້ແລ້ວ. ແລ້ວເນາະ ໄດ້ຍິນວ່າ ແຕ່ກີ້ຕອນແລກນະ ເຈົ້າເວົ້ານຳບ່າວລາວວ່າຢາກໄປຢູ່ພຸ້ນບໍ່? ບໍ່ ບໍ່ໄດ້ເວົ້າກັບບ່າວລາວ ຢາກໄປຢູ່ພຸ້ນ. ອ້າວ ເວົ້າກັບໃຜ? ເຈົ້າເວົ້າກັບອ້າຍເກິ່ງ? ເຈົ້າເວົ້າກັບໃຜ? ເວົ້າກັບນ້ອງລອຍຂ້ອຍເອງ ວ່າ ເຮີ້ຍ ຢູ່ນຳເຮືອນຂ້ອຍນີ້ນະ ດິນຂ້ອຍສູງຫຼາຍ. ໂອ້ຍ ເຂົາວ່າຢ້ານອັນນັ້ນ ລູກຜີປ່າເລີຍ ເພາະແຮງໂຕໄປເອີ້ນຈະໜ້ອຍຕາຍ ເຂົາເວົ້າແນວນັ້ນຊະ ຂ້ອຍຢ້ານ. ລາວວ່າຢ້ານຜີປ່າໄປຮ້ອງຕາຍ. ວ່າຕາຍ. ໃຜບອກເຈົ້ານະ? ຜີປ່າແບບໃດ? ຂ້ອຍຄືບໍ່ຈັກ. ຜີແຖວປ່າຫັ້ນ ເຂົາເຈົ້າ ເຂົາເວົ້າແນວນັ້ນ. ໃຜເວົ້າ? ຜົວເຈົ້າບໍ່? ເອີຍ ຜົວນາງລອຍຫັ້ນ. ຜົວນາງລອຍເວົ້າ. ບໍ່ໃຫ້ຄົນບ້ານອື່ນໄປ. ໂດຍ ແຕ່ວ່າ ໂອ້ຍ ອາປາເຈົ້າສະບາຍ ບໍ່ໃຫ້ປາປາກອີກ. ເອົາແຫຼະ ເນາະ ແບບວ່າເວົ້າງ່າຍໆ ວ່າອ້າຍເກິ່ງບໍ່ຕົວະປ້າ. ເນາະ ຂ້ອຍວ່າອ້າຍເກິ່ງຕົວະເຈົ້າແລ້ວ. ຂ້ອຍຢ້ານ. ຕົວະໃຫ້ເຈົ້າຢ້ານ. ຂ້ອຍຢ້ານ ຈົນຂ້ອຍບໍ່ໄດ້ນອນໝົດ. ແຕ່ກີ້ເຈົ້າຄິດເບິ່ງ ນາງລອຍລາວນອນຢູ່ກະຕ໊ອບ ຕອນໄປປຸກກະຕ໊ອບແຕ່ກີ້ລາວແຮງອັນນັ້ນເດ້ຊະ. ໃຄແນ່ ບໍ່ຕ້ອງການນອນ. ເນຍ ອັນນີ້ຖືກນ້ອງເຂີຍຕົວະປ້າແລ້ວບາດນີ້. ຕົວະເກັ່ງແທ້ອ້າຍເກິ່ງນີ້ ຕົວະຮອດປ້າເນາະ. ຈັກ ແຕ່ວ່າ ຜີໃນໃສຊິມີ? ບໍ່ມີນະເນາະ ບໍ່ຈ່ອຍ. ມີລະ ຜີເຂົາເຈົ້າເວົ້າມີແລ້ວ ເຈົ້າບໍ່ໄດ້ຖາມ ບໍ່ມີໃດ. ມີຢູ່. ມື້ໜ້າຂ້ອຍຊິຖາມເບິ່ງ. ມີຢູ່ ມັນບໍ່ຂະໜາດນັ້ນດອກ ເຫັນບໍ່ລະ? ແຕ່ເຂົາຈຳຫັດໝອງ ໃຫ້ມັນມີໝູ່ມັນເຮັດຄົນຕາຍໄດ໋. ເອົາແລ້ວ ຂ້ອຍມັນຢ້ານ. ເວົ້າຊັ້ນໆນະ. ຊັ້ນບໍ່? ໂອ້. ສາວພອນວິໄລຢ້ານເສີຍບາດ. ໂອ້ ຂ້ອຍຢ້ານ ເວົ້າຈ່ອຍ. ຢ້ານ ເຮີ້ຍ ເວົ້າຫຍັງວ່າມັນຊວນຂ້ອຍນັ້ນ ເຂົາບອກ. ນີ້ແຫຼະ ດິນນຳນີ້ກໍຍັງກວ້າງຢູ່. ຕາມຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ກໍ ມັນບໍ່ຍາກດອກເນາະ. ດິນກວ້າງບໍ່ກວ້າງ ຢູ່ບ້ານເຈົ້າຂອງນັ້ນແຫຼະດີແລ້ວ. ດີ ມີແຮງອັນນັ້ນອັດເອົາໄວ້ປຸກ ເຂົາວ່າເນາະ. ຍັງບໍ່ມີ ໂອ້ຍ ຊິມີເອົາໄວ້ໄປຈັງບໍ່ຄ້າງເນາະ. ຄົນກິນຄົນຫຼິ້ນໄດ້ລີ. ບໍ່ ເຈົ້າວ່າບໍ່ເຊື່ອຂ້ອຍ ຂ້ອຍເປັນ ເພາະວ່າ ເຮົາກໍບໍ່ເຄີຍເຫັນວ່າເນາະ. ເຮົາກໍບໍ່ຈັກວ່າວິທີເພິ່ນເຮັດແບບໃດແຖວນີ້ເນາະ ບໍ່ຈ່ອຍ. ຕາມ ມານຳຂ້ອຍບອກວ່າລາວ ວ່າລາວຊື້ໃຫ້ຂ້ອຍໂທລະສັບແດ່ ນັ້ນໆ ຂ້ອຍບອກອີ່ຫຼີ ຂ້ອຍຢາກໄດ້ໂທລະສັບ ບໍ່ໄດ້ແພງດອກ. ເຈົ້າຢາກໄດ້ໂທລະສັບ ເຈົ້າຢາກໄດ້ໄປເຮັດຫຍັງນະ? ເອົາໄປຂໍນັ້ນອັນນີ້ແຫຼະ ບໍ່ໄດ້ໄປ ໂທລະສັບໂທແບບຂອງອ້າຍເຈົ້ານີ້ບໍ່? ໂດຍ ຂ້ອຍບອກມານັ້ນ. ໂທລະສັບແບບຕັ້ງໂຕະທຳມະດານີ້ເນາະ. ໂດຍ ພໍໂທນັ້ນອັນນີ້ ຢ່າ ແບບວ່າ ພໍ ໄດ້ຕິດຕໍ່ນ້ອງທໍນົງ. ເອີ ນ້ອງເພິ່ນບອກແນວນັ້ນ ເຈົ້າບໍ່ຊື້ໃຫ້ຢ່າ ເອີ ວ່າລາວ ເຈົ້າເວົ້າກັບນາງຫຼອຍວ່າເຈົ້າຢາກໄດ້ເຮືອນນຳບໍ່? ເອີ ຂ້ອຍຢາກໄດ້ເຮືອນນີ້ ເອີ ຢາກໄດ້ເຮືອນ ກັບພໍໄດ້ມີບ່ອນຢູ່ ຄັນໄດ້ເຮືອນນີ້ຈະອອກແຕ່ນີ້. ໂດຍ ລາງເທື່ອມັນ ອັນນີ້ກໍຫຼາຍແລ້ວ. ຮະ? ບອກຊິຢູ່ໄດ້ເຮືອນ ເອົ້າ ເຮືອນມູນພໍ່ກໍຊິເປັນຫຍັງ ຂອງພໍ່ຂອງແມ່ວ່າຢູ່ນຳກັນບໍ່ໄດ້ບໍ່? ບໍ່ຫຼາຍນະ ແຕ່ນ້ອງຂ້ອຍຄົນບ່າວນັ້ນ ບ່າວແດງຫັ້ນຫາຍ ເຂົາລະວ່າເຮືອນເຈົ້າອັນນີ້ ເຂົາວ່າເຈົ້ານະ ເຮືອນເຈົ້ານີ້ ໂອ້ຍ ເຮືອນພໍ່ໂຕ ລາວຫາຍເປັນແທ້ເດີ. ຄົນໃດ? ນ້ອງຫຼ້າຫັ້ນເວົ້າກັບເຈົ້າຫັ້ນ. ເອີ ລາວເວົ້າເປັນເດີ. ຄືບັດເຮົາຖາມຄືຮ້ອງບໍ່ປາກ ບໍ່ປາກ ລາວວ່າເຈົ້ານະ ເຮືອນເຈົ້າໂປກນີ້ ລາວເວົ້າ ຂ້ອຍຈົນຂ້ອຍໄຫ້ໂປກ. ລາວເວົ້າພາສາເຈົ້າເອງເນາະ ພາສາຂ້ອຍເອງແນ່ ແມ່ນເວົ້າພາສາລາວ ພາສາລາວລາວບໍ່ຈັກດອກ ແຕ່ນັບມື້ນັ້ນລາວບໍ່ຈັກແລ້ວ. ເວົ້າພາສາລາວ ລາວຊິເວົ້າວ່າ ເອີ ນີ້ບໍ່ແມ່ນເຮືອນເຈົ້າເດີ ເຮືອນພໍ່ ເອີ ນັ້ນແຫຼະລາວເອົາ ຂ້ອຍເຫັນວ່າເວົ້າຊາລູກ ວ່າລູກ ໂອ້ຍ ນ້ອງຂ້ອຍເວົ້າ ຂ້ອຍໄຫ້ ເຮັດໄດ້ຊະ ແຕ່ມັນມີເຮືອນ ມັນມີເຮືອນ ມັນຊິຢູ່ຜູ້ດຽວ ເຈົ້າຢູ່ຜູ້ດຽວ. ນ້ອງໄດ້ເບິດຜູ້ຄົນແລ້ວບາດນີ້ເນາະ. ໂດຍ ນາງແດງກໍຄືວ່າເພິ່ນຊິເຮັດເຮືອນໃຫ້ແລ້ວເນາະ. ແມ່ນບໍ່? ເຈົ້າໄດ້ຍິນຢູ່ບໍ່? ບໍ່ໄດ້ຍິນດອກ. ເຈົ້າບໍ່ໄດ້ຍິນບໍ່? ເຈົ້າໄປຫຼິ້ນລາວບໍ່ໄດ້ເວົ້າໃຫ້ເຈົ້າຟັງບໍ່? ບໍ່ໄດ້ໄປ ຂ້ອຍ ບໍ່ໄດ້ໄປຈັກມື້ແລ້ວ? ບໍ່ໄດ້ໄປຈັກມື້ ສອງສາມມື້ແລ້ວ ເອີ ເພາະວ່າຊິໄປເອົາຂອງຢູ່ເຮືອນ. ເອີ ສະແດງວ່າເຈົ້າຍັງບໍ່ຮູ້ເນາະ. ເອີ ຍັງບໍ່ ຮູ້ ຮູ້ແນວນີ້ນີ້ແຫຼະເນາະ. ເອີ ຫາກຮູ້ຈັກເຈົ້າເວົ້ານີ້ແຫຼະ. ລາວຊິໄດ້ເຮືອນແລ້ວ ແຕ່ຄືໄດ້ຍິນຂ່າວວ່າຊິໄດ້ເຮືອນແລ້ວ. ເອີ ດີໃຈນຳນ້ອງຢູ່ບໍ່? ເອີ ດີໃຈຢູ່. ແຕ່ຄືເຮືອນນາງແດງນີ້ ສົມມຸດວ່າເພິ່ນເຮັດໃຫ້ນັ້ນນີ້ ເຈົ້າຈະກ້າໄປນອນຢູ່ເນາະ? ເອີ ໄປນອນ ຢ່າໄປຄູ່ມື້ດອກ. ບໍ່ຢ້ານບໍ່ພຸ້ນນີ້? ບໍ່ໄດ້ຢ້ານດອກ ຜົວລາວ ໂອ້ ລາວບໍ່ໄດ້ສົນດອກ ລາວໄປເພງມັນ. ເອີ ເພງໃຜເພງມັນ ເພງໃຜເພງມັນ. ອໍ ຄືອ້າຍບຸນເກິ່ງນີ້ບໍ່ແມ່ນເພງມັນເນາະ. ໂອ້ຍ ແຮ່ງເມົາເຫຼົ້າແຮ່ງຮ້າຍ ຂັບໄປຂັບມາຢູ່ພຸ້ນ ບອກຜູ້ ຮ້າຍເຈົ້າອີກ. ຫ້ວຍ ຮ້າຍຮອດປ້າ. ຂໍຫັນເງິນ ຂໍມານະປ້າ ເງິນ 10 ພັນ ວ່າເງິນມາແຕ່ໃສເລີຍ ເຮີ້ຍ ກໍບໍ່ໄດ້ໄປຫາເງິນ ກໍໃຫ້ຍາ ມາຂໍເງິນປ້າອີກ. ໂອ້ ອ້າຍເກິ່ງນີ້ເນາະ ເງິນມາແຕ່ໃສບໍ່? ໂຫດແທ້ ໂຫດແທ້ ຂ້ອຍນີ້ຂະໜາດ ເຮົາຂ້ອຍນີ້ກໍດີ. ເມຍລາວກໍຢູ່ຫັ້ນ ລາວກໍເວົ້າໂລດ. ວ້າວ ລາວໄປເລີຍກັບເມຍລາວຫັ້ນ ໄປກິນເຫຼົ້າຫັ້ນລາວວ່າ ເອີ ນ້ອງລອຍຂ້ອຍເວົ້າຄື ລາວວ່າ ຜົວຂ້ອຍໄລ່ໃຫ້ເມືອຢູ່ເຮືອນເຮົາ ສາວພອນກໍໄລ່ ລາວບໍ່ໄດ້ບອກເຈົ້າ ບອກລາວຫາຍເດີ ລາວວ່າເຈົ້າ ໄລ່ມາຢູ່ພີ້ ໄລ່ນາງດອຍນະ. ໂອ້ ລາວວ່າຂ້ອຍຊິຢູ່ຜູ້ດຽວ ເຮືອນຂ້ອຍ ຂ້ອຍຊິຢູ່ກັບລູກ ວ່າ ໂອ້ຍ ນະ ເຮືອນ ເຮືອນເຈົ້າບໍ່ເຮັດນີ້ ເຂົາວ່າ ເຮືອນນາງລອຍເດ້ນະ ຊື່ນາງລອຍເດ້ ເຮືອນນາງລອຍກັບລູກເດ້ນຳ. ເອີ ດິນດອນຕອນຫຍ້າຂອງນາງລອຍເດ້ນະ ບໍ່ໄດ້ແມ່ນຂອງອ້າຍເກິ່ງນີ້ນະ. ເອີ ເອີ ນະ ລາວວ່າ ພວກເມືອເດີ ນຳເພິ່ນໄປເຈົ້າ ອ້າຍເກິ່ງບໍ່ມີສິດຢູ່ ຫັ້ນ ອ້າຍເກິ່ງບໍ່ໄດ້ມີຫຍັງໃດ. ລາວວ່າ ເອື້ອຍ ຊັ້ນຜູ້ໃຫຍ່ເພິ່ນກໍໄປປຸກຢູ່ດິນນາລາວແລ້ວ ເພິ່ນບໍ່ປຸກ ເພິ່ນຢາກໃຫ້ນາງດອຍກັບລູກນະ. ລາວເມົາເຫຼົ້າແລ້ວເວົ້າແມ່ ຫາຍໂປດໆ ບັກແປງຂ້ອຍບອກແມ່ເອີຍ ໄປນຳເວົ້າ ເວົ້າໜູ ນາງລອຍເຮົາ ບໍ່ ເອົາໄປແມ່ຍັງຮູ້ຈັກ ໄປນອນສອງມື້ ລູກ ລູກເຈົ້າໄປນອນກ່ອນເຈົ້ານະ ຮູ້ຈັກບໍ່? ໂອ້ ລາວຮູ້ຈັກ ລາວສອນສູ່ເຈົ້າຟັງ ລາວສອນຂ້ອຍ ລາວວ່າແມ່ເອີຍ ຜົວນະ ນ້າສາວຫັ້ນວ່າຂີ້ຄ້ານ ບໍ່ໄດ້ຮັດປູກຜັກ ລາວຕີຫົວ ລາວວ່າ ເສື້ອກໍບໍ່ໄດ້ນຸ່ງ ໃຫ້ບັກແປງຖື ມື້ໃດຫັ້ນນະ? ລາວພອດຕາມທາງ ມຶງອອກ ພວກຂີ້ຄ້ານ ພອດຕາມທາງ ເສື້ອແກ້ຊົງແກ້ເສື້ອເລີຍ. ເອີ ແປງເວົ້າແມ່ນຄວາມບັກແປງນະ ບັກແປງບໍ່ຈັກ ບັກແປງຈົນໃຫຍ່ແລ້ວ ຟ້ອນຕາມທາງມຶງ.